ກາບທັກທາຍສະບາຍດີພໍ່ແມ່ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນພີ່ນ້ອງເອີຍ. ມື້ນີ້ບ່າວພອນໄຊມາເຮັດວຽກເຮັດງານຄືເກົ່າພີ່ນ້ອງ. ການມາເຮັດວຽກຂອງບ່າວພອນໄຊໃນມື້ນີ້ ຮູ້ສຶກວ່າອາກາດມັນບໍ່ດີເລີຍພີ່ນ້ອງເອີຍ. ຮູ້ສຶກວ່າຝົນຝອຍໆແລ້ວພີ່ນ້ອງ, ຄາດຄະເນວ່າຈະຕົກແນ່ນອນພີ່ນ້ອງເອີຍມື້ນີ້. ບ່າວພອນໄຊກໍເລີຍຕ້ອງກຽມເຄື່ອງກຽມຂອງ ກາງຜ້າກາງແພໄວ້ ເພື່ອຝົນຕົກມັນຈັ່ງບໍ່ຍາກພີ່ນ້ອງເອີຍ. ບ່ອນພອນໄຊເຮັດວຽກມັນເປັນບ່ອນທີ່ໂລ່ງພີ່ນ້ອງ, ລົມກໍແຮງໆ ເວລາມັນລົມ, ເວລາມັດກໍຕ້ອງມັດໃຫ້ແໜ້ນ ດຶງໃຫ້ຕຶງພີ່ນ້ອງ. ຖ້າບໍ່ດັ່ງນັ້ນມັນກໍພຶບພັບພຶບພັບ ແລະມັນກໍຈະເຮັດໃຫ້ຜ້າບັດເຮົາຂາດ ແລະເຮົາກໍຈະເສຍເວລາມາມັດໃໝ່ອີກ. ຖ້າມັນຂາດເວລາຝົນຕົກແຮງລຳບາກພີ່ນ້ອງ, ເພາະເຄີຍເປັນມາເບິດແລ້ວ, ສຸດທ້າຍມາກໍປຽກ. ຖ້າມື້ໃດຝົນຕົກກໍຊິວຸ່ນໆແບບນີ້ແຫຼະ, ຄັນຝົນບໍ່ຕົກກໍໄຄແດ່ ບໍ່ເມື່ອຍປານໃດ. ສຸດທ້າຍແລ້ວ ຊິເມື່ອຍຫຼືບໍ່ເມື່ອຍມັນກໍເປັນໜ້າທີ່ຂອງເຮົາ ທີ່ເຮົາຕ້ອງເຮັດປະຈຳວັນ ແລະຂັ້ນຕອນຕອນນີ້ກໍການດຶງຜ້າໃຫ້ເຄັ່ງ ດຶງໃສ່ເສົາ ແລ້ວມາມັດ ມັດໃຫ້ມັນແໜ້ນເພື່ອບໍ່ໃຫ້ມັນຫຼຸດ. ນີ້ແຫຼະພີ່ນ້ອງ ເບິ່ງຄືມັນງ່າຍ ແທ້ຈິງມັນບໍ່ງ່າຍເລີຍ. ຫຼັງຈາກນັ້ນເຮົາຕ້ອງມາຍົກໝໍ້ມາຕັ້ງໃສ່ໂຕະ ເພື່ອໃຫ້ມັນເປັນເສົາອີກເສົາໜຶ່ງ ກໍຄືເສົາກາງ ເພື່ອຍຶດທັງສອງພາກ. ແລະການຕັ້ງເສົາກາງຂອງຂ້ອຍໂຄດຈະວ້າວຸ່ນ ເພາະຂ້ອຍຕ້ອງຫາເອົາຕຸກນ້ຳທີ່ໃສ່ນ້ຳຮຽບຮ້ອຍແລ້ວ ຈັກສາມສີ່ຕຸກມາວາງໄວ້ ເພື່ອມັດກັບສາຍຜ້າບັດ. ນີ້ແຫຼະພີ່ນ້ອງ ການເຮັດງານຂອງບ່າວພອນໄຊ ໃນມື້ທີ່ວ່າມີຟ້າມີຝົນກໍຊິປະມານນີ້ແຫຼະພີ່ນ້ອງ, ມັນກໍຊິວ້າວຸ່ນແດ່ຈັກໜ່ອຍ. ຖ້າຖາມວ່າເມື່ອຍບໍ່ ກໍເມື່ອຍ, ຖ້າຖາມວ່າຢຸດບໍ່ ກໍບໍ່. ບາງຄົນກໍຊິຖາມວ່າເປັນຫຍັງຄືບໍ່ຢຸດ, ຢຸດບໍ່ໄດ້, ຢຸດກໍບໍ່ມີເງິນໃຊ້ ແລະອີກຢ່າງກໍຢາກເຮັດຢາກຫາໃຫ້ມັນໄດ້ຫຼາຍໆ ຕອນທີ່ຕົວເອງຍັງມີໂອກາດ, ກໍຄືຕອນທີ່ເຮົາຍັງມີເຫື່ອມີແຮງເຮັດ ມີແຮງຫານີ້ແຫຼະພີ່ນ້ອງ.